ອັນນີ້ເຮືອນທີ່ວ່າປຸກແມ່ນບໍ່? ແມ່ນ ເຮັດ 12 ປີແລ້ວເຮືອນນີ້. ເຮັດ 12 ປີ. ໂດຍ ເຮືອນເດືອນ ໄດ້ເດືອນນັ້ນແຫຼະ ຊື້ປູນໄວ້ ເດືອນນີ້ແຫຼະ ຊື້ເຫຼັກໄວ້ ແລ້ວເຮັດນີ້ ເຫັນເຮືອນແລ້ວກໍລອງ ເຫັນເຮືອນແລ້ວສ້າງມັນ ທຳໃຈ ຕ້ອງຮັບລາວ ລາວບືນດ້ວຍຕົວເອງນະ ຜົວນີ້. ຜົວກໍເປັນຕຳຫຼວດເນາະ ແມ່ນ ເມຍກໍເປັນນາຍຄູ. ໂດຍ ແມ່ນບໍ່? ເງິນເດືອນນີ້ນ້ອຍ ເງິນເດືອນພະນັກງານ ເກັບ 5 ເກັບ 10 ກໍມີອັນລ້ຽງໝູລ້ຽງໄກ່. ເປັນລູກຊາຍບໍ່? ໂດຍ. ເກືອໝູບໍ່? ສະບາຍດີ. ມາມື້ນີ້ກໍຕັ້ງໃຈວ່າຊິເອົາເງິນມາໃຫ້ເປັນທຶນການສຶກສາເດີ ໃຫ້ເຈົ້າເອົາໄວ້ 10 ລ້ານ ຕູ້ເດີ ເຫັນບໍ່? ໃຫຍ່ມາໃຫ້ເປັນຄົນຮູ້ຜູ້ດີເດີ. ບັກຫຼ້າໃຫຍ່ມາຢາກເປັນຫຍັງ? ຮະ? ຂັບລົດຈົກ. ຂັບລົດຈົກ. ບັກຫຼ້າເດ? ເປັນຕຳຫຼວດ. ເປັນຕຳຫຼວດ. ເປັນຕຳຫຼວດຄືພໍ່ບໍ່? ເດີ ເຫັນບໍ່? ສູ້ເພື່ອແມ່ໃດ໋ ໃຫ້ກຳລັງໃຈແມ່ເດີ ຂາຍເຄື່ອງຊ່ວຍແມ່ເດີ. ແມ່ເພິ່ນກໍເອົາສະບູມາເນາະ ຂ້ອຍກໍໃຫ້ທຶນເນາະ ຝາກທຸກຄົນອຸດໜູນແດ່ ສະບູຊ່ວຍແມ່ເດີເນາະ. ແລ້ວຖືເປັນລູກພໍ່ບອຍອີກຄົນໜຶ່ງເນາະ ແລ້ວພໍ່ບອຍກໍຊື້ຊຸດນັກສຶກສາມາໃຫ້ ຊື້ຊຸດນັກຮຽນມາໃຫ້. ບໍ່ໄດ້ຂາຍວ່າບັກຫຼ້າໄລຟ໌ສົດ ໄດ້ຂາຍບໍ່? ໄດ້ຂາຍຢູ່ເນາະ. ສອງສາມກ້ອນ. ສອງສາມກ້ອນ. ບາງມື້ຂາຍໄດ້ 10 ກ້ອນ ຊື້ໃສ່ບັກຫຼ້າແດ່. ບັກຫຼ້າເປັນພໍ່ຄ້າມືໃໝ່. ບັກຫຼ້າເປັນພໍ່ຄ້າມືໃໝ່. ນີ້ ອ້າຍບອຍມີລາງວັນແຈກໃຫ້ ໄອໂຟນ ໄອໂຟນ 100 ລ້ານ 100 ລ້ານ ຄຳເຊລາບາເນາະ. ຊື້ຊ່ວຍແດ່ເດີ ເມັ້ນເອົາສົນໃຈຈັກກ້ອນ A88 ເດີທຸກຄົນເດີ. ຝາກທຸກຄົນອຸດໜູນແດ່. ບັກຫຼ້າກໍຢາກໄດ້ຂາຍເຄື່ອງດີໆ ຢາກຫາເງິນຊ່ອຍແມ່ເນາະ ຢາກຫາເງິນຊ່ອຍລ້ຽງນ້ອງເນາະ. ຖືວ່າເຈົ້ານີ້ກໍຊິເປັນເສົາຫຼັກໃຫ້ຄອບຄົວໃດ໋. ບອກແມ່ເຂັ້ມແຂງເດີ ຢ່າໄຫ້ເດີ. ຄັນແມ່ອ່ອນແອ ລູກກໍບອກວ່າຢ່າໄຫ້ເນາະ. ສູ້ ເຮົາສູ້ນຳກັນ.